ຍຸແມ່ຈຳຈື່ບໍ່? ປະມານຈັກປີ? ອາຍຸ ແມ່ນ ແມ່ນ ກີ ໂດຍ ກຣອງຍຸຫຳ ໂອ້ ຈື່ຊິປືດ ຕຸກຣວງ ລະກີປະວີລ ເພິ່ນວ່າ ປະມານຈັກປີ? ໄດ້ບໍ່ 60 50 ໄດ້ 70? ໂອ້ ໄດ້ 60 ປີເນາະ. ແຕ່ຍ້ອນ ຕອນນີ້ກະແມ່ຕູ້ກະຢູ່ຄົນດຽວບໍ່? ຢູ່ຄົນດຽວເນາະ ເພາະວ່າລູກກະໄປສະສາຍເນາະ ບໍ່ໄດ້ຢູ່ເຮືອນ. ຢູ່ເຮືອນເລີຍ ບໍ່ໄດ້ໄປ. ສະແດງວ່າລູກມັນໄປຊົ່ວໂມງທຸກຄົນ ກໍຄືວ່າ ບໍ່ໄດ້ໄປວິງວັງ. ແນ່ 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 ຫຼານລາວ. ໂອ້ ອັນນີ້ຕາຍ ແນ່ ຍັງສອງ ສອງ ຕາຍ ແຕ່ວ່າບໍ່ມີໃຜມາເບິ່ງແຍງແມ່ເລີຍເນາະ. ເພິ່ນກະໄປ ແມ່ກໍເລີຍຢູ່ຜູ້ດຽວແມ່ນບໍ່ແມ່? ເງິນກະເຮົາທີ່ໃຫ້ມື້ນີ້ກໍຄື 20,000 ກີບເນາະ ເປັນເງິນລາວພີ່ນ້ອງເອີຍ 20,000 ກີບ ຊ່ວຍເຫຼືອແມ່ຕູ້ຜູ້ນີ້ ເພິ່ນນະຊື້ເກືອແປ້ງນົວເນາະ. ໂດຍ ເງິນທີ່ອ້າຍວີເພິ່ນ ໂດຍ ໄດ້ໂອນຕອນນັ້ນ 1 ລ້ານ ແລ້ວກະເພິ່ນໃຫ້ເຮົາ 300,000 ເນາະ. ໂດຍ ແລ້ວກະໃຫ້ພໍ່ຕູ້ຜູ້ນັ້ນ 700,000 ເນາະ ເພາະວ່າເງິນ 300,000 ຕອນນັ້ນເຮົາຈະນຳໃຊ້ໃນການເດີນທາງຖ່າຍຄລິບພີ່ນ້ອງເອີຍ. ໂດຍ ແລ້ວກະໃຫ້ຜູ້ທຸກຜູ້ຍາກ ໂດຍ ຜູ້ລະ 10 20 ພັນນີ້ແຫຼະ ເຮົາກະບໍ່ໄດ້ເອົາ ໂດຍ ເງິນໂຕນັ້ນມານຳໃຊ້ເນາະ ເຮົາກະໃສ່ນ້ຳມັນລົດ ແລ້ວກະໃຫ້ຜູ້ທີ່ວ່າທຸກຍາກເນາະ. ແມ່ນ ເອົາ ໃຫ້ຄ່າຊື້ເກືອແປ້ງນົວເດີ. ທັກທາຍສະບາຍດີພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະມາເລາະຊົມວິຖີຊີວິດຊົນນະບົດຄືເກົ່າພີ່ນ້ອງ. ມື້ນີ້ກະມາກັນສອງຄົນເນາະ ທີ່ໝູ່ບ້ານນີ້ຄືໝູ່ບ້ານສະແຫຼງເນາະ. ໝູ່ບ້ານນີ້ກະຄ່ອນຂ້າງຈະຢູ່ໄກຈາກຕົວເມືອງເດ້ພີ່ນ້ອງ. ເຮົາວ່າກະມາເລາະຊົມວິຖີຊີວິດເຂົາເຈົ້າເນາະ ການເປັນຢູ່ຂອງແມ່ປະຊາຊົນເນາະ ເຂົາໃຊ້ຊີວິດກັນຈັ່ງໃດພີ່ນ້ອງເອີຍ. ເອົາ ໄປຮັບຊົມກັນເລີຍ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງເຮົາ. ເອົາ ໄປຮັບຊົມກັນເລີຍພີ່ນ້ອງເອີຍ. ນີ້ກໍຄືບັນຍາກາດຢູ່ໃນເຂດຊົນນະບົດພີ່ນ້ອງ ກະປະມານນີ້ແຫຼະ ມີຕົ້ນໝາກພ້າວ ມີຕົ້ນໝາກຂາມ ມີຫຼາຍຕົ້ນພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງທີ່ວ່າປູກກັນມາແຕ່ດົນເນາະ. ເຮົາກະຫາກະມາຄັ້ງແລກແລ້ວໝູ່ບ້ານນີ້ພີ່ນ້ອງເອີຍ ທີ່ເຮົາມາຖ່າຍຄລິບໃນມື້ນີ້. ໂອ້ ນີ້ໜ້າຈະເປັນຄອກແບ້ເນາະ ຄອກແບ້ພາສາລາວ ຄອກແບ້ໄທເອີ້ນວ່າແພະ. ຕອນນີ້ເພິ່ນກະຍັງບໍ່ໄດ້ປ່ອຍເນາະ ຈັກໜ້ອຍເພິ່ນຈຶ່ງປ່ອຍ ເພາະວ່າຖ້າປ່ອຍແລ້ວມັນຈະ ມັກຈະເຂົ້າມາໃນສວນ ສ່ວນຫຼາຍ ສວນມັນຕົ້ນເນາະ ເຂົາເຈົ້າປູກ. ເຮົາກະມາເລາະຊົມວິຖີຊີວິດຊົນນະບົດພີ່ນ້ອງເອີຍ. ກໍມອງບໍ່ອີກບໍ່? ສະບາຍດີຜູ້ສາວ. ເພິ່ນກຳລັງແບກນ້ຳເດ້ພີ່ນ້ອງ. ກິນແລ້ວກໍໝົດບໍ່? ເຕະ ເຕະກະເປາະກິນກ່ອນພີ່ນ້ອງ. ເຮີ້ຍ ໝົດນ້ອງສາວເນາະ ຕອນນີ້ເພິ່ນກະກຳລັງຕັກນ້ຳບາດານເນາະ. ລ້າງມືມາ ລ້າງມືມາ. ເຈົ້າໜ້າຈະອາຍກ້ອງເນາະ ເຮົາຖ່າຍ ບໍ່ໄດ້ເປີດໝວກ ເປີດໝວກເລີຍ. ເຮືອນກະຈະທຳມະດາແບບນີ້ເລີຍ ເຮືອນດັ້ງເດີມເດ້ນີ້ເດ້ ໜ້າຈະຫຼາຍກວ່າ 10 ປີພີ່ນ້ອງເອີຍ ເຮືອນ. ແມ່ນຜູ້ສາວໝູ່ບ້ານສາແລງ ຊົນເຜົ່າເມືອງກອງ ບຣູເມືອງກອງ ຊົນນະບົດ. ກ້ອງໂຕະຢູ່ທ້າຍ. ຄືແບບນີ້ແຫຼະ ເຈົ້າກໍເລີຍວ່າແບກນຳເນາະ. ເພິ່ນໜ້າຈະອາຍກ້ອງເນາະ. ສະບາຍດີ ສະບາຍດີ ຍິນດີຕ້ອນຮັບເນາະ. ຝາກເຂົ້າໄປຕິດຕາມຊ່ອງຂອງເພິ່ນເລີຍເນາະ. ຊື່ແນວໃດກໍຊ່ອງ? ຊື່ລິງຊົນນະບົດລາວ. ອໍ ເອົາ ໄປຕິດຕາມເລີຍພີ່ນ້ອງເອີຍ ເພາະວ່າເພິ່ນກະເປັນທີມງານເຮົາເນາະ. ແມ່ນ. ເຮົາກະໄປຖ່າຍຄລິບນຳກັນຄູ່ມື້ຄູ່ມື້ພີ່ນ້ອງເອີຍ. ອັນນີ້ໜ້າຈະເປັນເຮືອນຂອງຄົນໃນບ້ານນີ້ເນາະ ແຕ່ວ່າເພິ່ນບໍ່ຢູ່ພີ່ນ້ອງເອີຍ. ຢູ່ ເພິ່ນໄປໄຮ່ໄປນາ. ເຮືອນຫຼັງນີ້ຄ່ອນຂ້າງຈະທຸກຍາກແຮງເນາະ. ສະບາຍດີ ສະບາຍດີ. ໂອ້ ສະບາຍດີ ຢູ່ເຮືອນບໍ່ໄດ້? ເອີ ຢູ່ເຮືອນເຮົາ ເຮົາແມ່ງ. ອໍ ເຈັບຂາເນາະ. ໂອ້ ສະບາຍດີ ສະບາຍດີ. ຢູ່ເຮືອນເຮົາເຈັບ ເຈັບຂາ. ເອີ ເຈັບຂາ. ເພິ່ນກະຢູ່ເຮືອນເນາະ. ຢູ່ເຮືອນ. ອອກໄປໃສບໍ່ໄດ້ ເພາະວ່າເຈັບຂາເນາະ. ເຈັບ. ເຮືອນຂອງເພິ່ນກະປະມານນີ້ພີ່ນ້ອງເອີຍ. ເຮົາກະຊິມາຂຶ້ນສຳພາດມາຖ່າຍແມ່ຕູ້ນີ້ເນາະ ແມ່ຕູ້ ຫຼືວ່າແມ່ເຖົ້ານີ້ເລີຍ. ເພິ່ນກະຢູ່ກັນຈັກຄົນພີ່ນ້ອງ ເຮົາກະຊິມາສຳພາດມາຖ່າຍເພິ່ນເນາະ. ນີ້ເອກະລັກຂອງຄົນລາວ ສຳຫຼວດພົນລະເມືອງ ແລະ ການຢູ່ ທີ່ຢູ່ອາໄສທົ່ວປະເທດ ປະຈຳປີ 2025 ເນາະ. ອັນນີ້ກໍຄືບັນໄດເນາະ ບັນໄດທີ່ວ່າເພິ່ນອາໄສຂຶ້ນ ເຮົາກໍຊິມາຂຶ້ນ. ເຮົາຂໍອະນຸຍາດຖ່າຍເດີ. ຢູ່ຈັກຄົນຢູ່ນີ້? ແມ່ ລູກ ສອງຄົນ. ເອີ ສອງຄົນ ສອງຄົນ. ລູກໄປໃສລູກ? ລູກ ອັນເມື່ອແກນະຍາປາຍຄືຕະດັງບໍ່ໂຫຮະ ໂຫ ແລ້ວເປາະວິລແນ່ ເປາະ ໂອ້ ເປາະວິລກີ ໂອ້ ເປາະຕະງານ ຕະງານ. ເອີ ລູກເພິ່ນກະໄປຫາເຮັດງານທົ່ວບ້ານທົ່ວເມືອງເນາະ. ເຮັດງານແກງວຍບລັງຮະ ງວຍບລັງ ໂບລບລັງ. ໂອ້ ແນ່ເຂົາໃຊ້ອັນເມ ເປາະຕະງານ ອັນເມເດີຈູນີ້. ໂອ້ ເຈົ້າ ເຈົ້າ ເຈົ້າ. ກໍຄືລູກໄດ້ເຂົ້າ ລູກຂອງເພິ່ນກະໄປເຮັດວຽກເນາະ ໄດ້ເງິນມາແລ້ວກະຊື້ເຂົ້າໃຫ້ແມ່ກິນ ພີ່ນ້ອງເອີຍ. ກໍຄືຊ່ຳນີ້ລະທຸກຄົນເນາະ ກໍຄືວ່າລູກຂອງເພິ່ນໄປຮັບຈ້າງຕ່າງປະເທດ ເພິ່ນກະເຈັບຂາພີ່ນ້ອງ ແຖວບ້ານແຖວ ເພາະວ່າມັນລົ້ມເນາະ ລົ້ມຖືກອັນນີ້ເດ້ ບ່ອນເຂົາເຮັດກິນນີ້. ບ່ອນນອນຂອງເພິ່ນກະປະມານນີ້ແຫຼະພີ່ນ້ອງເອີຍ. ຜົວຕາຍແລ້ວ? ຕາຍແລ້ວຜົວ. ໂອ້ ຜົວບ້ານນາລາວ ບ້ານນາລາວ. ເອີ ແອະແນະເຖົ້າ ແອະຕະ ບາງທີອັນຕະເປາະ ອັນເຕີນເປາະເປລະ ເອີ ດຶງແມ່ພໍ່ເຖົ້າ ພໍ່ເຖົ້າ. ເອີ ໃນຕາຍຮະພໍ່ເຖົ້າ ອັນງວຍ ງວຍບລັງແມ່ລະໝໍ ຈູໄປແນ່ ອັນເອິດປະລຶງແນ່. ອາຍຸແມ່ຈຳຈື່ບໍ່? ປະມານຈັກປີ? ອາຍຸ ແມ່ນ ແມ່ນ. ອາກີ ໂດຍ ກຣອງຍຸຫຳ ໂອ້ ຈື່ຊິປືດ ເອີ ຕຸງກຣວງ ລະກີເອົາປະວິລ. ນັງກະແໜນບໍ່? ເອີ ນັງກະແໜນ. ໂອ້ ຍັງບໍ່ໃຫຍ່ເນາະ. ເອີ ຍັງກະແໜນໆເນາະ. ແໜນມາ ຊິໃຫຍ່ໆຮະ. ໂອ້ ກີ ປະມານໄວລຸ້ນໆຢູ່ເນາະ. ເອີ ເບິ່ນເຮີມເດ້ ເບິ່ນເຕີຍ້ອນ. ເອີ ເຮີມ ບາງເທື່ອ ບາງເທື່ອ ຕະກະຕະມາຍຸລະເຮີມ ຈູລະກີລະເຮີມ. ອໍ ອາຍຸເພິ່ນປະມານ ຕອນນັ້ນ ແນ່ ຊ່ວຍແນ່ ມາທ້າໄວ້ຊ່ວຍແນ່. ອໍ ຊ່ວຍກັນນີ້ ປະມານຈັກປີ? ເອີ ໄດ້ບໍ່ 60 50 ໄດ້ 70 ອໍ ໄດ້ 60 ປີເນາະ. ເອີ ແຕ່ຍ້ອນຮະ ແຕ່ຍ້ອນຢູ່ ແຕ່ສົງຄາມພຸ້ນ. ເອີ ແຕ່ສົງຄາມ ເພິ່ນກະຍັງທັນສົງຄາມຢູ່ເດ້ພີ່ນ້ອງ. ແມ່ນ ສົງຄາມກະ 50 ປີຜ່ານໄປເນາະ. ເອີ ຕັ້ງແຕ່ປີ 1975 ປັດຈຸບັນນີ້ປີ 2026 ແລ້ວ ກະ 50 ປີແລ້ວ. ເອີ ຕອນນັ້ນຍັງບໍ່ໄດ້ຜົວເນາະ ຕອນສົງຄາມຫັ້ນ. ເອີ ຕອນຍັງໄວລຸ້ນເນາະ. ເອີ ໜ້າຈະປະມານ 70 ນີ້ແຫຼະ 70 60 ປີພີ່ນ້ອງເອີຍ. ແມ່ນ ຕອນນີ້ກະແມ່ຕູ້ກະຢູ່ຄົນດຽວບໍ່? ຢູ່ຄົນດຽວເນາະ ເພາະວ່າລູກກະໄປສະຊາຍເນາະ ບໍ່ໄດ້ຢູ່ເຮືອນ. ຢູ່ເຮືອນເລີຍ ບໍ່ໄດ້ໄປ. ສະແດງວ່າລູກມັນໄປຊົ່ວໂມງທຸກຄົນ ກໍຄືວ່າ ບໍ່ໄດ້ໄປວິງວັງ. ເອີ ລາວກໍລ້ຽງຢູ່ ແຕ່ລ້ຽງມັນໄປ ຢູ່ເຮືອນເລີຍ. ອໍ ແຕ່ຕາຍ. ລູກກໍມີແຕ່ຜູ້ດຽວຫັ້ນເນາະ? ລູກ ມີແຕ່ຜູ້ດຽວຫັ້ນເນາະ? ເອີ ກ່ອນເມື່ອມານຳເນາະ ກ່ອນ. ມະນຳເປີມລວງ. ໂອ້ ຕະຣານເນາະ ຕະຣານເນາະ. ໂອ້ ກິລຳເລາະກ່ອນຄື ຜູ້ຍິງບໍ່? ຮະ? ຜູ້ຍິງ ຜູ້ຍິງຫຼືຜູ້ຊາຍ? ນີ້ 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 ຫຼານລາວ. ໂອ້ ອັນນີ້ຕາຍ. ອໍ ນີ້ ອໍ ກະບາດ ຍັງສອງ ສອງ ຕາຍ. ແຕ່ວ່າບໍ່ມີໃຜມາເບິ່ງແຍງແມ່ເລີຍເນາະ. ເພິ່ນກະໄປ ແມ່ກໍເລີຍຢູ່ຜູ້ດຽວແມ່ນບໍ່ແມ່? ແອມບາດນີ້. ອໍ ແອມວ່າລູກກລັກຮະ. ອໍ ຄືຕະລັງໄພນີ້. ອໍ ດົງກລັກ. ໂອ້ ເຮົາເຂົ້າໃຈຢູ່ ເວົ້າເລີຍ ພາສາລາວ ພາສານັ້ນ. ເກກະຊົນວັດເຕເຕເກແນມຽງເກແອມ. ລູກຂອງເພິ່ນກໍວ່າມີສາມຄົນເນາະ ແຕ່ວ່າຜູ້ໜຶ່ງຫັ້ນເສຍຊີວິດແລ້ວ ຍັງເຫຼືອສອງຄົນ. ສ່ວນຜົວຂອງເພິ່ນກໍຕາຍແຕ່ດົນແລ້ວ ຫຼືວ່າເສຍຊີວິດແຕ່ດົນແລ້ວ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ຕອນນີ້ນະ? ເຈີ ອໍ ກິນເຂົ້າ. ຢູ່ຜູ້ດຽວນີ້ບໍ່ຮູ້ວ່າເພິ່ນກະບໍ່ມີອາຫານກິນເນາະ. ມີອາຫານກິນ ບໍ່ມີໄປ ປະນີ້ໄປປະກີຮະ. ໂດຍ ໂດຍ ບໍ່ໄດ້ໄປ. ອໍ ຕອນແກໄປນີ້ ບັດ ບັດ ບັງ ບັງຮະ. ນະໄປ ລູກບໍ່ໄດ້ເມືອເລີຍ ລູກມັນໄປເລີຍຕະຫຼອດເລີຍ ບໍ່ໄດ້ເຫັນ ໄປຕະຫຼອດ. ອໍ ເມືອຢູ່ເຮືອນໃນປ່າດອຍນີ້. ອໍ ເປີດແລ້ວຫັ້ນ ເອົາໄວ້ມີແຕ່ກະສອບເຂົ້າເນາະ. ແຕ່ວ່າລູກເພິ່ນຜູ້ໜຶ່ງ ໄປຫາກິນພີ່ນ້ອງ ບໍ່ແມ່ນຫາກິນ ໄປຫາເງິນ ແລ້ວກະໄດ້ເງິນມາ ໄປຊື້ເຂົ້າ ເຂົ້າເປືອກ ແລ້ວກະໃຫ້ພໍ່ແມ່ ໃຫ້ແມ່ນີ້ ເອົາໄວ້ແຕ່ກະສອບດຽວ ເອົາໄວ້ໃຫ້ແມ່ ແລ້ວກະໄປອີກ. ໄດ້ເອົາເມຍ ສ່ວນແມ່ນີ້ກະຢູ່ຜູ້ດຽວພີ່ນ້ອງ. ເມືອນີ້ ໂດຍ ກໍພີ່ນ້ອງ ເພິ່ນທຸກຫຼາຍ ນີ້ ອາຈູລະເບຍນີ້ ເມືອຕະລິງນາວໃນຕາລໃນຕະ. ສະແດງວ່າແມ່ໝ້າຍແມ່ນບໍ່? ແມ່ໝ້າຍເນາະ ແມ່ໝ້າຍແມ່ນບໍ່? ແມ່ໝ້າຍເນາະ. ໂອ້ ມີຜົວເນາະ ຜົວເສຍແລ້ວເນາະ ຜົວຕາຍແລ້ວ. ແມ່ນ ແມ່ໝ້າຍ ເພິ່ນນະ ແມ່ກໍໝ້າຍແມ່ນຫຳ ຄືກໍໝ້າຍ. ໂອ້ ແມ່ໝ້າຍ ຢູ່ ໝ້າຍ ເຮັດຢູ່ບໍ່ ໄຮ່ບໍ່? ເຕີຕະຊະໄລ ບໍ່ໄດ້ເຮັດ ບໍ່ໄດ້ໄປ ມີແຕ່ຢູ່ເຮືອນນີ້ແຫຼະ. ຢູ່ເຮືອນເລີຍ ບໍ່ໄດ້ໄປ. ອໍ ຈັກປີແລ້ວບໍ່ໄດ້ເຮັດໄຮ່ ບໍ່ເຮັດນະ? ຊິກະໝໍ້ຕະວັນຕະໄຕ ມາໄຮ່ຕະ ມາໄຮ່ ອໍ ມາແນ່ຕະວັນຕະນອງ ປີນີ້ບໍ່ໄດ້ເຮັດ ເພິ່ນວ່າ ເບິ່ງອັນນີ້ຫາລະຕະບຣາງເຮີມນີ້ ປີນີ້ລະເຈັບຂາ ເຈັບຕານີ້ກໍ ເຈັບຕາແລ້ວ ແຕ່ບໍ່ໄດ້ເປາະ ບໍ່ໄດ້ເມືອ ມັນຊິຍາກຂາຫັ້ນ ນີ້ ນາວ ນາວດານຸກ ນຸກ ໂນຕະແບະ ເປາະປະເດີ ແຕ່ໂນດາ ຕຶງໜາບຣິເຮີ ໂອ້ ຈິປຸ ກາງເລີຍດຳ ບຶເດເຍະຕອມາກະນີ້ ນີ້ແມ່ຈິບັນ ເອົາທານດົງນີ້ ຢູ່ເຮືອນ ຍ່າງເນາະ ບໍ່ເຫັນທາງ ເພາະວ່າຕາຂອງເພິ່ນກໍບໍ່ໄດ້ແຈ້ງແລ້ວ ບໍ່ໄດ້ແຈ້ງ ກໍເລີຍຕຳອັນນັ້ນນີ້ ຕຳໂຕນີ້ ຕຳໂຕນີ້ກຳລັງເດືອດໆ ເພິ່ນເຮັດກິນຢູ່ໃນເຕົາໄຟ ເພິ່ນກໍ ນຸກກະໂນຕະຕຳບລັກໆ ເຮົາ ແລ້ວຕະແອແອກີ ຕະປຸ ມານັ່ງເຢັນຢູ່ຫັ້ນກີ ໂນດາ ເຈັບຕານີ້ ເຈັບຕາ ເຈັບຕາລະມາແນ່ ມາຫາຍບຣາງ ມາແນ່ ເຈັບຕາ ສະແດງວ່າປີນີ້ມັນເປັນອັນນ່າ ຕາບໍ່ແຈ້ງ ຕາບໍ່ແຈ້ງ ຕາຕະນິກ ເຣຄລາຍ ເວຍໂຄຍ ເວຍນິກສະຫຼາຍ ເຈົ້າ ເຈົ້າ ຈູບນີ້ ແຕ່ ໂດຍ ຕະປົວຍີມີຫຍັງ ເພິ່ນກະຢູ່ຜູ້ດຽວເລີຍເນາະ ເພາະວ່າລູກຂອງເພິ່ນກະໄປຫາເຮັດວຽກເຮັດງານ ແຕ່ວ່າບໍ່ໄດ້ຢູ່ເຮືອນ ບໍ່ໄດ້ເມືອຫາພໍ່ແມ່ ດົນໆເທື່ອໜຶ່ງໄດ້ເມືອໃຫ້ແມ່ກະໜຶ່ງກະສອບເຂົ້າເປືອກນີ້ແຫຼະ ຄວາມໝາຍວ່າລູກ ໄປຫາເຮັດງານ ອຳນາດເຂົາຢ່າງດຽວເນາະ ບໍ່ໄດ້ຢູ່ນຳ ອໍ ພີ່ນ້ອງເອີຍ ນີ້ເປັນເງິນເນາະ ກົດເລີຍບໍ່? ນີ້ເປັນເງິນທີ່ວ່າເຮົາຢາກໃຫ້ເພິ່ນເນາະ ແມ່ນ ເພາະວ່າເງິນກະເຮົາທີ່ໃຫ້ມື້ນີ້ກໍຄື 20,000 ກີບເນາະ ໂດຍ ເງິນລາວພີ່ນ້ອງເອີຍ 20,000 ກີບ ຊ່ວຍເຫຼືອແມ່ຕູ້ຜູ້ນີ້ ເພິ່ນນະຊື້ເກືອແປ້ງນົວເນາະ ໂດຍ ເງິນທີ່ອ້າຍວີເພິ່ນ ໂດຍ ໄດ້ໂອນຕອນນັ້ນ 1 ລ້ານ ແລ້ວກະເພິ່ນໃຫ້ເຮົາ 300,000 ເນາະ ໂດຍ ແລ້ວກະໃຫ້ພໍ່ຕູ້ຜູ້ນັ້ນ 700,000 ເນາະ ເພາະວ່າເງິນ 300,000 ຕອນນັ້ນເຮົາຈະນຳໃຊ້ໃນການເດີນທາງຖ່າຍຄລິບພີ່ນ້ອງເອີຍ ໂດຍ ແລ້ວກະໃຫ້ຜູ້ທຸກຜູ້ຍາກ ໂດຍ ຜູ້ລະ 10 20 ພັນນີ້ແຫຼະ ເຮົາກະບໍ່ໄດ້ເອົາ ໂດຍ ເງິນໂຕນັ້ນມານຳໃຊ້ເນາະ ເຮົາກະ ແມ່ນ ໃສ່ນ້ຳມັນລົດ ແລ້ວກະໃຫ້ຜູ້ທີ່ວ່າທຸກຍາກເນາະ ແມ່ນ ເອົາ ໃຫ້ຄ່າຊື້ເກືອແປ້ງນົວເດີ ເຈົ້າ ຖ່າຍຮູບ ຢູ່ດີຕະຫຼອດປອດໄພ ສະບາຍດີ ຢ່າເຈັບຢ່າໄຂ້ຄັບ. ອ້າວ ຕອນນີ້ເຮົາກະຊິລາເພິ່ນເນາະ ຫຼັງຈາກເຮົາໄດ້ຖ່າຍຄລິບແລ້ວ ເຮົາກະຊິເມືອບ້ານຄືກັນເນາະ. ສຳລັບຄລິບນີ້ກະຈົບລົງພຽງນີ້ ພີ່ນ້ອງ ຂໍໃຫ້ຜູ້ໃຫຍ່ໃຈບຸນ ຫຼືວ່າໃຈດີຊ່ວຍເຫຼືອເນາະ ເຮົາກະດີໃຈນຳເນາະ. ເອົາ ເຈີກັນຄລິບໜ້າພີ່ນ້ອງເອີຍ.